ທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດເນາະ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຕຽງທອງບ້ານນາຄືເກົ່າ ພີ່ນ້ອງເອີຍ. ມື້ນີ້ທາງບ່າວຕຽງກະເນາະ ພີ່ນ້ອງເອີຍ ຊິອອກໄປພຸ້ນແຫຼະ ທາງນອກພຸ້ນແຫຼະ ພີ່ນ້ອງເອີຍ ໄປວຽກໄປງານ. ຕື່ນມາຕອນເຊົ້າໆເນາະ ພີ່ນ້ອງເນາະ. ຕອນນີ້ກໍເຊົ້າແລ້ວເດ້ ແຈ້ງແລ້ວ. ພັກຢູ່ແຖວພະລາມ 2 ພີ່ນ້ອງເອີຍ ມື້ນີ້ກໍໄດ້ເນາະ ກໍເປັນມື້ສຸດທ້າຍທີ່ເພິ່ນຊິສວດອະພິທຳເນາະ ໃຫ້ກັບ ຂໍໂທດພີ່ນ້ອງເອີຍ ທາງອ້າຍບ່າວບຸນບ່າວຍາວເນາະ. ແລ້ວກະມື້ອື່ນເດີພີ່ນ້ອງເອີຍ ເປັນມື້ປົງສົບ ຫຼືວ່າເປັນມື້ເອົາສົບຂຶ້ນເມນ ຫຼືວ່າມື້ເຜົາສົບ ຫຼືວ່າທາງບ້ານເຮົາກໍເອີ້ນມື້ສົ່ງສະການ ພີ່ນ້ອງເອີຍເນາະ ຫຼືວ່າມື້ປະຊຸມເພີງ ກໍວ່າມັນໄປຕາມຮູບແບບ ພີ່ນ້ອງເອີຍເນາະ ເອີ້ນບໍ່ຄືກັນ. ຢູ່ພີ້ເພິ່ນຊິເອີ້ນປະຊຸມເພີງ ຢູ່ບ້ານເຮົາເອີ້ນສົ່ງສະການ ຫຼືວ່າເຜົາສົບ ກໍອັນດຽວກັນຫັ້ນແຫຼະ ກໍຄືເອົາໄປເຜົາ ເອົາສົບນັ້ນໄປເຜົາ ພີ່ນ້ອງເອີຍ ເອົາສົບນັ້ນໄປຂຶ້ນເມນ. ຢູ່ບ້ານເຮົາກໍເອົາໄປຂຶ້ນກອງຟອນ ເພິ່ນເອີ້ນ ກໍຄືເອົາເຟືອງມາລຽງໆກັນເນາະ ເອົາເຟືອງ ເອົາຟືນມາລຽງກັນ ແລ້ວກໍເອົາສົບຂຶ້ນໄປ ແລ້ວກໍເຜົາຢູ່ບ້ານເຮົາ ເພາະວ່າບໍ່ມີເມນເດ້ ພີ່ນ້ອງເອີຍເນາະ. ຢູ່ພີ້ກໍມີເມນ ກໍເອົາຂຶ້ນເມນ ພີ່ນ້ອງເອີຍເນາະ. ເຮົາມີແຕ່ວ່າທາງບ່າວຕຽງກໍຢາກແຈ້ງພີ່ແຈ້ງນ້ອງເນາະ ປະມານ ເພິ່ນກໍ 3 ໂມງ 4 ໂມງແລງຫັ້ນແຫຼະ ຂອງວັນອັງຄານ ພີ່ນ້ອງເອີຍເນາະ. ນີ້ແຫຼະ ກະເປັນມື້ປະຊຸມເພີງວ່າຊັ້ນຊະ ແຕ່ມື້ນີ້ຈະເປັນມື້ສຸດທ້າຍທີ່ເພິ່ນຊິສວດອະພິທຳເນາະ. ທາງບ່າວຕຽງກະພາທັງໝູ່ຄູ່ມາແຫຼະ ພີ່ນ້ອງເອີຍເນາະ ທາງລົດບ່າວບຸນກໍມາຍັງບໍ່ຮອດ ບ່າວຕຽງກໍເລີຍພາມາ ພີ່ນ້ອງເອີຍເນາະ. ກະມາເປັນໝູ່ເປັນພວກກັນ ເວລາຍາມເຈັບເປັນ ເວລາເປັນຈັ່ງຊີ້ ມັນກະຕ້ອງເບິ່ງແຍງກັນຫັ້ນນະ ພີ່ນ້ອງເອີຍເນາະ. ຖ້າວ່າເຮົາບໍ່ເບິ່ງກັນ ຍາມເຈັບຍາມປ່ວຍ ຍາມຈຳເປັນແບບນີ້ ເຮົາກໍຈັກຊິໄປເບິ່ງກັນຕອນໃດເນາະ ພີ່ນ້ອງເນາະ. ກໍພັກຢູ່ຈັກຄອນໂດຫຍັງ ບໍ່ຮູ້ຈັກຊື່ມັນ ທາງພໍ່ຈັດກັບແມ່ເກສາ ແລ້ວກະທາງຜູ້ໃຫຍ່ເພິ່ນເຊົ່າໃຫ້ຫ້ອງພັກຫ້ອງເຊົ່າກໍໄດ້ ຄືນລະ 800 ບາດບໍ ປະມານນີ້ແຫຼະ ພີ່ນ້ອງເອີຍເນາະ. ແຕ່ສຳລັບບ່າວຕຽງ ແຕ່ຊິໄປເຊົ່າເອງກະຕ້ອງໄປເຊົ່າຄືນລະ 200-300 ເອີຍ 300-400 ປະມານນີ້ ຫຼືວ່າແຖວນອກໆພຸ້ນນະ ມັນຊິມີຢູ່ຫ້ອງທຳມະດາ 400 ກວ່າບາດ ອີ່ຫຍັງປະມານນີ້. ແຕ່ວ່ານີ້ຢູ່ໃນເມືອງກໍແພງແດ່ 800-900 ພີ່ນ້ອງເນາະ. ບາງຄົນມັນກໍບໍ່ແພງດອກ ສຳລັບບ່າວຕຽງມັນກໍແພງໄດ໋ ເງິນ 800-900 ກໍເນາະ ຖ້າເຮົາປະຢັດໄດ້ກໍຢາກປະຢັດຫັ້ນແຫຼະ ເພາະວ່າເຮົາກໍມາທາງໄກ ມັນກໍມີຄ່າໃຊ້ຈ່າຍຫຼາຍ ພີ່ນ້ອງເອີຍເນາະ. ກໍແນ່ນອນຢູ່ແຫຼະ ປາສະຈາກບໍ່ໄດ້ຢູ່ແລ້ວເລື່ອງຄ່າໃຊ້ຈ່າຍ. ຈັ່ງໃດກໍຂໍຂອບບຸນຂອບຄຸນ ຂອບມຸກຂອບໃຈຫຼາຍໆເນາະ ທາງ FC ທີ່ຕ້ອນຮັບເປັນຢ່າງດີເນາະ. ເອົາກັບເຂົ້າກັບນ້ຳມາຝາກມາຕ້ອນ ມາສູ່ກິນເປັນຢ່າງດີ ພີ່ນ້ອງເອີຍເນາະ. ຕ້ອນຮັບຢ່າງລົ້ນຫຼາມ. ໂອ້ຍ ພີ່ນ້ອງເອີຍ ບ່າວຕຽງກະຊາບຊຶ້ງໃຈເນາະ ກັບພີ່ນ້ອງຄົນໄທ ທີ່ເອົາແນວກິນແນວຢາກມາໃຫ້ມາຕ້ອນຢ່າງລົ້ນຫຼາມ. ກໍຖືວ່າເປັນສິ່ງໜຶ່ງທີ່ວ່າບ່າວຕຽງເນາະ ພາກພູມໃຈ ແລ້ວກະຮູ້ສຶກວ່າປື້ມປີຕິເນາະ ໃນການຕ້ອນຮັບຂອງພີ່ນ້ອງຝັ່ງໄທ. ທີ່ມີຄວາມອົບອຸ່ນໃຫ້ໂດຍຕະຫຼອດ. ບໍ່ວ່າບ່າວຕຽງຊິມາກີ່ຄັ້ງກີ່ຄັ້ງ ມາຈັກເທື່ອກໍຄືເກົ່າ ພີ່ນ້ອງເອີຍເນາະ. ກະຮູ້ສຶກວ່າອີ່ມອົກອີ່ມໃຈ ຮູ້ສຶກວ່າຄືຊິຫາໃສບໍ່ໄດ້ແລ້ວເນາະ ສິ່ງທີ່ເພິ່ນຕ້ອນຮັບເຮົາ ບໍ່ວ່າຊິເປັນ FC ບໍ່ວ່າຊິເປັນຜູ້ໃຫຍ່ໃຈບຸນ ຢ່າງເຊັ່ນຄື ເອື້ອຍເພິ່ນກະຫໍ່ເຂົ້າຕຳແຈ່ວມາໃຫ້ມື້ວານ ເພິ່ນກະເຮັດມາໃຫ້ຢ່າງຄັກ ພີ່ນ້ອງເອີຍ. ແລ້ວກະແມ່ເກສາກັບພໍ່ຈັດ ເພິ່ນກະໄປລ້ຽງເຂົ້າລ້ຽງນ້ຳ ເບິດທຸກສິ່ງທຸກຢ່າງເນາະ ລ້ຽງເຂົ້າລ້ຽງນ້ຳ ແລ້ວກະຍັງບໍ່ພໍ ກະມາເຊົ່າຫ້ອງພັກຫ້ອງນອນໃຫ້ອີກ ພີ່ນ້ອງເອີຍເນາະ. ແລ້ວກະເພິ່ນເອົາເງິນໃຫ້ເຕີມນ້ຳມັນລົດ ໃນລະຫວ່າງການເດີນທາງໄປນັ້ນໄປນີ້ ພາບ່າວບຸນບ່າວຍາວໄປທຳທຸລະ. ຈັ່ງໃດກໍຂໍຂອບບຸນຂອບຄຸນເດີ ຂອບບຸນຂອບຄຸນຫຼາຍໆ ທັງພໍ່ກັບແມ່ ແລ້ວກະຜູ້ໃຫຍ່ໃຈບຸນເບິດສູ່ຜູ້ສູ່ຄົນທີ່ຕ້ອນຮັບເປັນຢ່າງດີ ກໍຂໍຂອບອົກຂອບໃຈ ໃຫ້ຢູ່ດີມີແຮງພ້ອມຄອບພ້ອມຄົວ ເດີນທາງໄປທາງໃດກໍຕະຫຼອດປອດໄພເດີ ສາທຸ ຂອບອົກຂອບໃຈຫຼາຍໆເນາະ. ພາບກໍຊິມືດໆແດ່ນະພີ່ນ້ອງ ຢູ່ຫ້ອງກໍໄຟສ່ອງຢູ່ ແຕ່ວ່າມັນຄືມືດເນາະ. ບໍ່ເປັນຫຍັງດອກ ມືດໆນີ້ແຫຼະພີ່ນ້ອງເນາະ. ເຮົາກໍຢູ່ຫ້ອງ ພີ່ນ້ອງເນາະ ຢູ່ຫ້ອງກໍບໍ່ນ້ອຍບໍ່ໃຫຍ່ ພໍດີງາມ ພີ່ນ້ອງເອີຍ. ບ່າວຕຽງຢູ່ຜູ້ດຽວ ທາງບ່າວບຸນກະໄປຢູ່ອີກຫ້ອງໜຶ່ງ ເພາະມັນບໍ່ມີຫ້ອງຕຽງຄູ່ເນາະ ມີແຕ່ຫ້ອງຕຽງດຽວ. ບ່າວຍາວກັບບ່າວຮັດນະນອນອີກຫ້ອງໜຶ່ງ ແຕ່ບ່າວຕຽງນອນຫຼາຍຄົນນະນອນບໍ່ໄດ້ ພີ່ນ້ອງເນາະ ເພາະວ່ານອນບໍ່ຫຼັບນະ ຈັກຊິວ່າຈັ່ງໃດ. ບ່າວຕຽງເປັນຄົນນອນຕື່ນງ່າຍ ແປັບດຽວກໍຕື່ນແລ້ວ ພີ່ນ້ອງເອີຍ ກໍເລີຍຕື່ນຍາກ ນອນຍາກຕື່ນງ່າຍ ຂໍໂທດພີ່ນ້ອງເອີຍເນາະ. ເວລາຊິນອນນີ້ຍາກ ຊົ່ວໂມງໜຶ່ງພຸ້ນແຫຼະ ຫຼັງຈາກເຮົາວ່າເຮົາຊິນອນແລ້ວ ປະໂທລະສັບອີ່ຫຍັງຮຽບຮ້ອຍແລ້ວ ເຮົາກໍມານອນ ມານອນແລ້ວກໍພິກໄປພິກມາ ພິກໄປພິກມາຢູ່ຫັ້ນແຫຼະ. ກໍເລີຍ ເອົ້າ ນອນຫຼັບ. ສົມມຸດວ່ານອນກັບໝູ່ນີ້ ໝູ່ລຸກເຂົ້າຫ້ອງນ້ຳ ຫຼືວ່າໝູ່ຄຸຍໂທລະສັບອີ່ຫຍັງນີ້ກໍແລ້ວແຫຼະ ພີ່ນ້ອງເອີຍ ແມ່ນນອນບໍ່ຫຼັບ ບ່າວຕຽງ ຮຽບຮ້ອຍໂລດເນາະ. ຖ້າວ່ານອນຜູ້ດຽວກໍຕ້ອງປິດໂທລະສັບເບິດເດີພີ່ນ້ອງເອີຍ. ຜູ້ໃດທີ່ໂທມາຫາບ່າວຕຽງບໍ່ຮັບ ນັ້ນກໍຄືແມ່ນບ່າວຕຽງປິດສຽງໂທລະສັບໄວ້ເບິດເລີຍ ເວລາບ່າວຕຽງນອນນະ. ຖ້າມີສຽງກິ້ງກັງຂຶ້ນມາໜ້ອຍໜຶ່ງນະ ແມ່ນບ່າວຕຽງຊິນອນບໍ່ຫຼັບເນາະ. ເພາະສະນັ້ນບ່າວຕຽງກໍປິດໄວ້ ພີ່ນ້ອງເອີຍ ປິດໄວ້ແລ້ວກະຕື່ນມາຈຶ່ງເປີດ ເປີດເບິ່ງ. ຖ້າຜູ້ໃດຢາກຕິດຕໍ່ຫາບ່າວຕຽງ ຖ້າໂທຫາບ່າວຕຽງບໍ່ຮັບ ກໍຄືມີທາງດຽວ ຕ້ອງສົ່ງຂໍ້ຄວາມປະໄວ້ ຫຼືວ່າສົ່ງຂໍ້ຄວາມສຽງເວົ້າມາກໍໄດ້. ບ່າວຕຽງຕື່ນມາແລ້ວຊິອ່ານ ແລ້ວກໍຊິຕອບ ຫຼືວ່າພິມເອົາກໍໄດ້. ພາສາລາວ ພາສາໄທໄດ້ເບິດ ຍົກເວັ້ນພາສາອັງກິດ ບ່າວຕຽງອ່ານບໍ່ອອກເນາະ. ໂອ້ຍ ເຈັບຄໍເດ້ພີ່ນ້ອງ ມາອາກາດປ່ຽນ ຊິເປັນໄຂ້ອີກແລ້ວຈັກເນາະ ພັກຜ່ອນໜ້ອຍແດ່. ກະປະມານນີ້ພີ່ນ້ອງເອີຍເນາະ. ແລ້ວກະເລື່ອງກະດູກ ບາດນີ້ເລື່ອງກະດູກ ຊິເອົາກະດູກກັບບ້ານຫັ້ນ ກະທາງບ່າວບຸນບ່າວຍາວກະມີຄວາມປະສົງຊິຈ້າງລົດກູ້ໄພ ຫຼືລົດໃຜກໍໄດ້ທີ່ວ່າເພິ່ນຮັບສົ່ງກະດູກຫັ້ນກັບ ກໍເປັນຄວາມສະບາຍໃຈຂອງທາງບ່າວບຸນບ່າວຍາວເອງເນາະ ພີ່ນ້ອງເນາະ. ເພິ່ນວ່າບໍ່ຢາກໃຫ້ມັນມີແນວເວົ້າແນວວ່ານຳຫຼັງເນາະ. ທັງບ່າວຕຽງກໍບອກແລ້ວ ອັນນ່າ ວ່າສ່ວນໂຕບ່າວຕຽງບໍ່ມີບັນຫາຫຍັງ ຄືກັນກັບບ່າວບຸນສາລະວັນ ບ່າວຕຽງກໍວ່າສ່ວນຕົວບ່າວຕຽງບໍ່ມີບັນຫາຫຍັງ ແຕ່ກໍຫຼາຍຄູ່ຫຼາຍຄົນກໍວ່າຢ້ານທາງຄອບຄົວ ຍັງເຈັບຍັງປ່ວຍຢູ່ ແມ່ກໍປ່ວຍ ແລ້ວກະລູກກໍບໍ່ສະບາຍ ທາງແມ່ເພິ່ນເນາະ ໂທມາກໍວ່າ ຖ້າເປັນໄປໄດ້ກໍບໍ່ຢາກໃຫ້ເອົາຂຶ້ນລົດ ເວລາມັນເປັນຫຍັງມາແຫຼະ ເພິ່ນຊິໂທດເຮົາວ່າເອົາກະດູກຂຶ້ນລົດ ແຕ່ທີ່ຈິງນະ ບ່າວຕຽງກໍບໍ່ເປັນຫຍັງ ບ່າວຕຽງກໍບໍ່ໄດ້ສົນໃຈຢູ່ແລ້ວເລື່ອງນີ້ ເພາະວ່າບ່າວຕຽງສຶກສາທຳມະເນາະ ພະພຸດທະເຈົ້າເພິ່ນກະບອກວ່າມັນກໍບໍ່ໄດ້ມີຫຍັງໃດ ພີ່ນ້ອງເອີຍເນາະ ແຄ່ກະດູກກໍເປັນເຖົ້າຖ່ານ ເປັນດິນ ອິດຫີນປູນຊາຍ ມັນກະ ຖ້າເຮົາປະໄວ້ໃນດິນ ມັນກະລະລາຍໄປເປັນດິນເບິດ ພີ່ນ້ອງເອີຍ ມັນກໍບໍ່ໄດ້ມີຫຍັງດອກ ແຕ່ວ່າດ້ວຍຄວາມເຊື່ອທີ່ວ່າເຮົາ ບາງຄົນ ຫຼື ຜູ້ໃຫຍ່ເພິ່ນ ພໍ່ແມ່ຢູ່ທາງບ້ານເພິ່ນອາດຈະເຊື່ອເລື່ອງມັນບໍ່ງາມ ເພາະວ່າຕາຍກະຕາຍແບບບໍ່ງາມຫັ້ນນະ ບ້ານເຮົາເອີ້ນວ່າຕາຍມີແຮງ ຫຼືວ່າຢູ່ຝັ່ງພີ້ກໍເອີ້ນຕາຍໂຫງຫັ້ນແຫຼະ ກະທຳນອງບໍ່ຕ່າງກັນກັບອ້າຍບ່າວບຸນສາລະວັນ ເພາະວ່າທາງອ້າຍບ່າວວັນເພິ່ນນີ້ກະ ຫີນລົ້ມທັບ ຝາຜະໜັງຊີ້ແຫຼະ ລົ້ມທັບ ກະຕາຍແບບອຸບັດຕິເຫດເນາະ ກະແບບດຽວກັນ ພີ່ນ້ອງເອີຍເນາະ ແລ້ວກະເພິ່ນກໍບໍ່ຢາກໃຫ້ເອົາຂຶ້ນລົດ ມີຄວາມເຊື່ອກັນວ່າມັນບໍ່ດີ ແລະ ເອົາເຂົ້າເມືອບ້ານກໍຄືກັນເດ້ ພີ່ນ້ອງເອີຍ ເອົາເມືອບ້ານນີ້ກະແມ່ນເອົາເຂົ້າບ້ານບໍ່ໄດ້ ຕ້ອງເອົາໄປປ່າຊ້າທັນທີ ເພິ່ນມີຄວາມເຊື່ອກັນວ່າມັນບໍ່ດີເນາະ ກໍແບບນັ້ນແຫຼະ ເຮົາກໍເຮັດໄປຕາມເພິ່ນເພື່ອຄວາມສະບາຍໃຈ ແຕ່ໂຕບ່າວຕຽງນະບໍ່ມີບັນຫາຫຍັງ ພີ່ນ້ອງເອີຍ ເພາະວ່າຕາຍແລ້ວກໍແລ້ວກັນໄປເນາະ ແລະກໍອີກຢ່າງໜຶ່ງເດີ ພີ່ນ້ອງເອີຍ ຢາກແຈ້ງ FC ເນາະ ພີ່ນ້ອງເນາະ ກ່ຽວກັບເລື່ອງເອົາເສື້ອຜ້າ ບາງຄົນກະບອກວ່າ ໂອ້ຍ ເອົາເສື້ອຜ້າໄປແຈກໃຫ້ແດ່ບ່າວຕຽງ ວ່າຊັ້ນ ພີ່ນ້ອງເນາະ ເອົາເສື້ອຜ້າໜ້າແພໄປແຈກໃຫ້ແດ່ ຫຼາຍແຮງ ວ່າຊັ້ນ ຄືຕອນນີ້ກະບ່າວຕຽງກະມີເຄື່ອງມີຂອງຫຼາຍເຕີບຢູ່ ພີ່ນ້ອງເນາະ ແລ້ວກະຂອງຍາດຕິພີ່ນ້ອງທັງເພິ່ນອີກ ແລ້ວກະບໍ່ຮູ້ວ່າໃຜຊິກັບນຳແດ່ ບ່າວຕຽງກໍເລີຍຢາກແຈ້ງພີ່ແຈ້ງນ້ອງວ່າເລື່ອງເສື້ອຜ້າໜ້າແພ ກໍບ່າວຕຽງຢາກໂຈະໆໄວ້ກ່ອນ ຖ້າວ່າເປັນສິ່ງຂອງບໍ່ໃຫຍ່ເລັກໆນ້ອຍໆ ເປັນກ່ອງຫຍັງຊ່ຳນີ້ເລັກໆນ້ອຍໆ ແລ້ວກະເອົາຝາກໄດ້ຢູ່ ແຕ່ວ່າເສື້ອຜ້າເປັນກະສອບກະສອບນີ້ແມ່ນບ່າວຕຽງບໍ່ສາມາດເອົາເມືອໄດ້ເດີ ພີ່ນ້ອງເອີຍເນາະ ຕອນນີ້ກໍຕ້ອງຂໍໂທດຂໍອະໄພຫຼາຍໆ ບໍ່ແມ່ນວ່າບໍ່ຢາກໄດ້ ຢາກໄດ້ຢູ່ ແຕ່ວ່າລົດບ່າວຕຽງນະມັນຈຳກັດ ພີ່ນ້ອງເອີຍ ກໍເລີຍເອົາເມືອບໍ່ໄດ້ ກໍຕ້ອງຂໍໂທດຂໍອະໄພນຳເດີເນາະ ທາງບ່າວຕຽງກໍຢາກຊ່ອຍເຕັມທີ່ຫັ້ນແຫຼະ ຢາກຊ່ອຍບ່າວບຸນບ່າວຍາວເຕັມທີ່ ຜູ້ໃຫຍ່ໃຈບຸນຢາກຝາກຂອງເມືອກໍຢາກເອົາໃຫ້ເຕັມທີ່ ຢາກຮັບເມືອໃຫ້ໄດ້ຫຼາຍທີ່ສຸດເທົ່າທີ່ຈະເມືອໄດ້ ແຕ່ວ່າມັນກະບໍ່ງ່າຍ ພີ່ນ້ອງເອີຍເນາະ ເຄື່ອງຂອງເຮົາເພື່ອຊິເອົາເມືອມັນກໍບໍ່ງ່າຍ ກໍມີແຕ່ວ່າ ເອົ້າ ຟັງເບິ່ງ ພີ່ນ້ອງເອີຍ ອີກ 2 ມື້ ບ່າວຕຽງໄປເຜົາສົບເຜົາຫຍັງໄດ້ກະຊິຈັດແຈງເບິ່ງເນາະ ຖ້າມັນມີທີ່ວ່າງ ມີບ່ອນວ່າງຢູ່ກະ ບ່າວຕຽງກະຊິເອົາເມືອ ແຕ່ວ່າທີ່ແນ່ໆນີ້ ມາຍາມໃດກະ ເຄື່ອງຂອງນີ້ແມ່ນເອົາເມືອບໍ່ເບິດ ພີ່ນ້ອງ ຍາມໃດກະເນາະ ນີ້ກໍຄືນ້ຳໃຈພີ່ນ້ອງທາງຝັ່ງໄທຢ່າງລົ້ນຫຼາມ ພີ່ນ້ອງເອີຍເນາະ ຂໍຂອບອົກຂອບໃຈ ຂອບບຸນຂອບຄຸນຫຼາຍໆເດີ ພີ່ນ້ອງເດີ ອົກຂອບໃຈຫຼາຍໆ ໃຫ້ຢູ່ດີມີແຮງເນາະ ທີ່ຕ້ອນຮັບເປັນຢ່າງດີ ໃຫ້ລ່ຳໃຫ້ລວຍເບິດສູ່ຜູ້ສູ່ຄົນເດີ FC ພີ່ນ້ອງຝັ່ງໄທເບິດສູ່ຜູ້ສູ່ຄົນ ຂໍຂອບອົກຂອບໃຈ ຂອບບຸນຂອບຄຸນຫຼາຍໆ ພີ່ນ້ອງເອີຍເນາະ ເອົາລະ ມີແຕ່ບ່າວຕຽງກະ ພີ່ນ້ອງເອີຍ ຊິຂໍໂຕເດີນທາງກ່ອນ ບັດນີ້ຊິໄປວຽກໄປງານ ອອກໄປຂ້າງນອກພຸ້ນແຫຼະ ພີ່ນ້ອງເອີຍເນາະ ມີຜູ້ໃຫຍ່ໃຈບຸນເພິ່ນກະຊິລ້ຽງເຂົ້າລ້ຽງນ້ຳ ແລ້ວກະທາງບ່າວຕຽງກະຊິຂໍໂຕເດີນທາງໄປວຽກໄປງານເນາະ ພີ່ນ້ອງເອີຍ. ກະຕອນແລງໆກະໄປເຈີກັນຢູ່ວັດຄືເກົ່າ ພີ່ນ້ອງເອີຍ, ວັດຍາຍລົ້ມເນາະ ພີ່ນ້ອງເນາະ. ຢູ່ນີ້ແຫຼະ ຢູ່ພະລາມ 2 ພີ່ນ້ອງເອີຍ, ກະມາຮ່ວມງານກັນໄດ້ເດີ. ໄປບໍ່ຫາມາບໍ່ຖືກ ກະແຖວເຊັນທຣັນພະລາມ 2 ພີ່ນ້ອງເອີຍ, ໂທຫາໄດ້. ດຽວບ່າວຕຽງຊິໄປຮັບ ພີ່ນ້ອງເນາະ. ສຳລັບມື້ນີ້ ບ່າວຕຽງຂໍກ່າວຄຳວ່າ ສະບາຍດີ ແລະ ຢູ່ດີມີແຮງເບິດສູ່ຜູ້ສູ່ຄົນ. ສະບາຍດີ ພີ່ນ້ອງເອີຍ.